ຕອນນີ້ທາງນ້ອງໂອເອົາຫຍັງເດ້ບາດນີ້? ບ່າວລາວຊື້ອີ່ຫຍັງມາເພີ່ມເຕີມອີກແລ້ວພີ່ນ້ອງ. ໂອ້ ລວດໜາມໝາກຈັບ ແລ້ວກະຕາຂ່າຍນຳອີກ ເພາະວ່າຕາຂ່າຍມັນບໍ່ພໍເດ້ພີ່ນ້ອງ ມັນພໍແຕ່ດ້ານນີ້ ດ້ານນີ້ມັນກໍບໍ່ພໍ ດ້ານຂ້າງເຮືອນຊາວເທືອງນີ້ກະບໍ່ພໍ ເພິ່ນກໍເລີຍຊື້ມາອີກກໍໜຶ່ງເນາະ. ກໍບໍ່ຮູ້ວ່າກໍນີ້ນະຈະໄປຮອດໃສເນາະພີ່ນ້ອງ. ກໍໜ້າຈະໄດ້ຫຼາຍຢູ່. ອໍ 20 ແມັດບໍ່ນີ້? ໂອ້ 20 ແມັດໄດ໋ນີ້ພີ່ນ້ອງ. ເອົາ ຖືວ່າຕອນນີ້ເພິ່ນກໍເລີ່ມແກະແບບ ແກະແບບເພື່ອວ່າຈະໃສ່ຕາຂ່າຍນັ້ນແຫຼະພີ່ນ້ອງເອີຍ. ໃສ່ຕາຂ່າຍໃຫ້ມັນເສັດສິ້ນນະ ໜ້າບ້ານ ຄິດວ່າມື້ນີ້ນະ ເພາະວ່າທາງບ່າວລາວເພິ່ນກໍຊື້ຕາຂ່າຍມາເປັນທີ່ຮຽບຮ້ອຍເນາະ. ຄືຕາຂ່າຍຢູ່ໃນຫັ້ນກະຈັກແມັດ 6 ແມັດເນາະພີ່ນ້ອງ. ຊື້ມາ 20 ແມັດ 20 ແມັດກະຄິດວ່າພີ້ແຫຼະ ຈາກບ້ານຊາວເທືອງມາຈົນຮອດບັນໄດບ້ານນ້ອງໂອພີ້ແຫຼະ ບາດນີ້ຄິດວ່າ. ຕອນນີ້ທາງນ້ອງໂອເອົາຫຍັງເດ້ບາດນີ້? ບ່າວລາວຊື້ອີ່ຫຍັງມາເພີ່ມເຕີມອີກແລ້ວພີ່ນ້ອງ. ໂອ້ ລວດໜາມໝາກຈັບ ແລ້ວກະຕາຂ່າຍນຳອີກ ເພາະວ່າຕາຂ່າຍມັນບໍ່ພໍເດ້ພີ່ນ້ອງ ມັນພໍແຕ່ດ້ານນີ້ ດ້ານນີ້ມັນກໍບໍ່ພໍ ດ້ານຂ້າງເຮືອນຊາວເທືອງນີ້ກະບໍ່ພໍ ເພິ່ນກໍເລີຍຊື້ມາອີກກໍໜຶ່ງເນາະ. ກໍບໍ່ຮູ້ວ່າກໍນີ້ນະຈະໄປຮອດໃສເນາະພີ່ນ້ອງ. ກໍໜ້າຈະໄດ້ຫຼາຍຢູ່. ອໍ 20 ແມັດບໍ່ນີ້? ໂອ້ 20 ແມັດໄດ໋ນີ້ພີ່ນ້ອງ. 20 ແມັດ ກັບຂ້າງໜ້າກໍ 10 ແມັດ ບໍ່ແມ່ນເນາະ ຕັດເຄິ່ງໜຶ່ງ. ໂອ້ ພີ້ແຫຼະ ຕົກຂັ້ນໄດພີ້ແຫຼະພີ້ ຮອດຢູ່ຂັ້ນໄດພີ້ ຂັ້ນໄດວິດເຮືອນຊາວເທືອງພີ້ແຫຼະ. ເລີຍ ຮຽກວ່າໝໍລຸງ ບໍ່ແມ່ນເນາະ. ເອີ ຊື້ເຫຼັກມານຳອີກບາດນີ້. ຍາມແລງພຸ້ນແຫຼະເນາະ ຈັກເຫັນລາວ. ໄປບໍ່ທັນນະແມ່. ບ້ານຫຼັງໜ້າເຮັດກິນຫຍັງເດ້ ຕຳປອກໆ ຄັກແທ້ເນາະ. ໄດ້ອາຫານດີບໍ່ ຕຳປອກໆໆ ອີ່ຫຼີນ້ອງແຕນີ້. ເຫຼັກອັນຮາວມັນສ່ຳນີ້ໄດ໋ໃນເຮືອນ ໂຕອັນນັ້ນມັນ. ເອົ້າ ພີ່ນ້ອງ ດຽວລົງໄປຂ້າງລ່າງອີກກ່ອນ ຖືວ່ານີ້ແຫຼະ ມື້ນີ້ຊ່າງເພິ່ນກໍຊິເລັ່ງມືທຳໜ້າບ້ານນ້ອງໂອໃຫ້ມັນເສັດເນາະ ກໍບໍ່ຮູ້ວ່າຊິທັນຫຼືບໍ່ ເພາະວ່າຕາຂ່າຍນີ້ກໍມາແລ້ວ ພີ່ນ້ອງເອີຍ ຕາຂ່າຍກໍມາແລ້ວ ແຕ່ວ່າຂາດແຕ່ຊ່າງເພິ່ນຍັງມາບໍ່ຄົບເນາະ. ອຸປະກອນນີ້ຖືວ່າເກືອບໆຄົບແລ້ວ. ນີ້ແຫຼະ ພີ່ນ້ອງເອີຍ ໃຫ້ເບິ່ງມຸມຂ້າງເທິງ ຄືຕອນນີ້ເພາະວ່າບ່າວແອນນະຂຶ້ນມາອັດຄລິບຢູ່ເທິງເຮືອນນ້ອງໂອເນາະ. ນີ້ແຫຼະບ່ອນເພິ່ນຈະເລັ່ງທຳເນາະພີ່ນ້ອງ ນີ້ເດ້ ລະຫວ່າງທາງເຂົ້າປະຕູນ້ອງໂອນີ້ແຫຼະ ໃຫ້ມັນເສັດສິ້ນ ເພິ່ນວ່າ. ເອົ້າ ຖືວ່າຕອນນີ້ເພິ່ນກໍເລີ່ມແກະແບບ ແກະແບບເພື່ອວ່າຈະໃສ່ຕາຂ່າຍນັ້ນແຫຼະພີ່ນ້ອງເອີຍ. ໃສ່ຕາຂ່າຍໃຫ້ມັນເສັດສິ້ນນະ ໜ້າບ້ານ ຄິດວ່າມື້ນີ້ນະ ເພາະວ່າທາງບ່າວລາວເພິ່ນກໍຊື້ຕາຂ່າຍມາເປັນທີ່ຮຽບຮ້ອຍເນາະ. ຄືຕາຂ່າຍຢູ່ໃນຫັ້ນກະຈັກແມັດ 6 ແມັດເນາະພີ່ນ້ອງ. ຊື້ມາ 20 ແມັດ 20 ແມັດ ກໍຄິດວ່າພີ້ແຫຼະ ຈາກບ້ານຊາວເທືອງມາຈົນຮອດບັນໄດບ້ານນ້ອງໂອພີ້ແຫຼະ ບາດນີ້ຄິດວ່າ ໜ້າຊິໄດ້ຍາວຢູ່ ຖ້າວ່າ 20 ແມັດ. ເບິ່ງເພິ່ນປະກອບແບບ ຄືຕອນນີ້ບ່າວແອນຢູ່ເທິງບ້ານນ້ອງໂອນະພີ່ນ້ອງເອີຍ. ນີ້ແຫຼະ ເບິ່ງບັນຍາກາດມຸມສູງນະ ມັນຈັ່ງເຫັນແຈ້ງ. ຢູ່ເຊໂນແຮງວານນີ້. ຢູ່ບ້ານບໍ່ໄດ້ມີໃດ. ໂນໂຄດແຮງເລີຍ. ຈາກເຊໂນຮອດບ້ານວັດຄໍແຕ້ເດ້ ປິດຄໍແຕ້ໄປບໍ່ໄດ້ມີເດ້ວານນີ້. ມີເປັນບາງຈຸດບາງຊ່ວງນະພີ່ນ້ອງ ຝົນກໍໄດ້ ຝົນບໍ່ຄ່ອຍດີນະປີນີ້. ໄດ້ເຮັດມຸມສູງຂະໜາດເລີຍ. ວິວຢາກຕ່ຳຫັ້ນນະ ພີ່ນ້ອງ ກໍເລີຍວ່າ ເອົ້າ ຂຶ້ນຖ່າຍສູງໆແດ່ ບາງທີມັນດຶງຂຶ້ນຫັ້ນນະ. ບາງທີເຮົາຖ່າຍຕ່ຳ ວິວມັນຕ່ຳເດ້ ຖ່າຍສູງໃຄແດ່ ວິວມັນຈະສູງໄປນຳ. ແຕ່ວ່າສູງສ່ຳກັນບໍ່? 20 ແມັດເນາະ 20 ແມັດນີ້ຄືວ່າໄດ້ຫຼາຍເຕີບເດ້ນີ້. ໄດ້ແຕ່ 10 ຕົວນີ້ແໝ. ໂອ້ ມັນຂາຍເປັນໂລ. ບໍ່ ໃຫ້ກໍ່ອັນໃນສອງລັອກນະຕິ ກໍ່ທາງໃດ? ສອງລັອກນະຕິ ຂ້ອຍຍັງບໍ່ເຂົ້າໃຈເລີຍ. ເດ້ ກໍ່ອັນນັ້ນແຫຼະ ນີ້ບໍ່? ແມ່ນ ສອງລັອກອັນນັ້ນແຫຼະ. ເອີ ກໍ່ຂຶ້ນ ກໍ່ຂຶ້ນ ສາບ. ຖ້າຊິໄດ້ຍິນບ່າວລາວຄຸຍດອກ ປະມານນັ້ນແຫຼະ ຄິດວ່າໄດ໋. ໂອ້ ມັນຕ້ອງໄດ້ໃສ່ຫຼັກຮົ້ວໃໝ່ອີກເດ້ນະ. ຊື້ຫຼັກຮົ້ວອີກເດ້ ຄັນແມ່ນກໍ່ຊະ. ສອງຫ້ອງສີ່ຫຼ່ຽມ ສອງຫ້ອງສີ່ຫຼ່ຽມ ເຮັດກໍ່. ເພາະວ່າຕໍ່ເຮືອນຊາວເຊືອງນີ້ກໍໜ້າຈະແມ່ນສອງຫ້ອງນັ້ນແຫຼະ. ຖືວ່າ 20 ແມັດເນາະພີ່ນ້ອງເນາະ ໃນຫັ້ນກໍ 6 ແມັດ ແລ້ວກໍເຫຼືອ 14 ແມັດ 14 ແມັດກໍຄິດວ່າແຕ່ຂ້າງເຮືອນຊາວເຊືອງມາຮອດພີ້ແຫຼະເນາະ ຄິດວ່າພີ້ແຫຼະ ພີ້ແຫຼະເນາະພີ່ນ້ອງເນາະ 14 ແມັດ ຖືວ່າຍາວເຕີບໄດ໋ 14 ແມັດນີ້ກໍ ບ່າວແອນຄິດວ່າ ຫາໂຕອັນໃນແຈມາຮອດພີ້ແຫຼະພີ້ 14 ແມັດ ຄິດວ່າພີ້ແຫຼະພີ້ ເກືອບໆວິດ ຍັງອີກປະມານສັກ 5-6 ແມັດນີ້ກໍຖືວ່າຕາຂ່າຍບ້ານນ້ອງໂອນີ້ສູງເບິດເລີຍ ແຕ່ວ່າອັນນີ້ມັນກໍມີຢູ່ຕາຂ່າຍ ແຕ່ວ່າມັນຕ່ຳຫັ້ນນະພີ່ນ້ອງເອີຍ. ດຽວລົງໄປຂ້າງລ່າງກ່ອນ. ມ້າງແບບໂຕນີ້ ເພາະວ່າເພິ່ນຈະໃສ່ຕາຂ່າຍໂຕນີ້ເດ້ ໃຫ້ມັນເສັດສິ້ນໃນໜ້າບ້ານຂອງນ້ອງໂອນີ້ແຫຼະ. ດຽວໃຫ້ເບິ່ງມຸມທາງໜ້າກ່ອນ ແຕ່ບາດນີ້ ນີ້ແຫຼະ ມຸມຂ້າງໜ້າເນາະ ມຸມຂ້າງໜ້າບ້ານນ້ອງໂອ ກໍຄືເພິ່ນຈະໃສ່ຕາຂ່າຍ ໃສ່ຕາຂ່າຍ ແລ້ວກະເພິ່ນໜ້າຈະມາກໍ່ທາງນີ້ບໍ່ເນາະ. ຕາຂ່າຍນີ້ຕາຂ່າຍ 20 ແມັດເນາະ ໃນນີ້ນະ 6 ແມັດ ແລ້ວກະເຫຼືອຢູ່ 14 ນະພີ່ນ້ອງເນາະ. ຈາກນີ້ໄປກະ 14 ແມັດ ກະຄິດວ່າຮອດນີ້ກະພໍດີເປັນ 8 10 11 12 13 14 ປະມານຕົກຫັ້ນພໍດີເນາະ. ຖ້າວ່າອີກກໍ່ໜຶ່ງປະມານສັກ 10 ແມັດນີ້ກະຖືວ່າລອບນະ ຕາຂ່າຍສູງໆ ບ້ານນ້ອງໂອນີ້ແຫຼະ. ເອົາ ພີ່ນ້ອງເອີຍ ດຽວເບິ່ງທາງອ້າຍລາວຈະເຮັດຮູກ່ອນ ເຮັດຮູປະຕູວ່ານະ. ອັນນັ້ນເດ້ສະ ບັດນີ້ເຫຼັກທີ່ເຮົາເຮັດ ປູຈັບເດ້ສະ ໄປເທີນແລ້ວກໍບໍ່ເອົາອີກນີ້ເສັ້ນໜຶ່ງໂລດພີ່ນ້ອງ ມັນກໍຊິປັກບັດນີ້ ເຫຼັກປູຈັບກັນອັນນີ້ ໂອ້ຍ ປູຈັບບໍ່ ທີ່ແລກກໍທາງແທນມານີ້ ໄປແລ້ວໄດ໋ 230 ດຶງເອົາແລ້ວບໍ່? ຈັບນັ້ນເລີຍ. ອັນນີ້ດິ ອັນນີ້ນີ້ຊ່າງຊິເຮັດຮູມັນອີກ ອັນນີ້ນະ. ບໍ່ເຮັດກໍໄດ້ຮູມັນນະ ຮູມັນໃຫຍ່ໂພດເນາະ. ໃຫຍ່ໄດ້ຢູ່ ແຕ່ວ່າເຫຼັກມັນໜາເທົ່າກັນ ແປງເທົ່າກັນ. ເຮັດຮູດຶງແລ້ວບໍ່ ອັນນີ້ນະ? ບໍ່ ເຮັດຫາງນ້ອຍໆມັນນະ. ຫາງແຫຼມໆມາເສຍຕິຊ່າງ. ແມ່ນ ນີ້ ແຫຼມນັ້ນແຫຼະ. ເຄີຍເຫັນຢູ່ຕາມປະຕູເພິ່ນເຮັດຫາງຈັ່ງຊີ້ແຫຼະ ເຮັດໃຫ້ມັນເປັນເທັກນິກຂອງມັນນະ ຈັກ ໃນເຮືອນບໍ່ມີ. ຈັ່ງໃສ່ຮູມັນເສຍຊະ. ມີແຕ່ເຮືອນເຈົ້າແຫຼະເນາະ ຊິມີຢູ່ໄດ້ເຮັດຫຼາຍຢູ່. ສ່ວນມາກມັນຊິມີຫາງໜ້ອຍໜຶ່ງ. ແມ່ນ ຈັກເພິ່ນເອີ້ນຮູຫຼືຫາງກໍບໍ່ຈັກເນາະ. ຮູຫາງນັ້ນແຫຼະ. ໂອ້ຍ ອັນນີ້ກໍງາມແລ້ວ ສ່ຳນີ້ກໍໄດ້ນີ້. ນີ້ຍັງບໍ່ແມ່ນຕາມແບບ. ໂອເຄແລ້ວສ່ຳນີ້. ເກີນແບບ. ເກີນແບບບໍ່? ແມ່ນ ແບບມັນຊິມີແຕ່ລອບໃນເປັນເສັ້ນດຽວ ແລ້ວມັນຂີ້ຮ້າຍ ມັນຍັງແມ່ນດຽວ ມັນໃກ້ຊິຍ່າງແລ້ວເດ້ ໃສ່ຕີນແລ້ວນີ້. ມັນກໍລຸກແລ້ວນີ້. ຈັ່ງໃດກໍລຸກໄດ້ແລ້ວນີ້ ເລີ່ມແລ້ວ. ນີ້ ແມ່ນແລ້ວ ປະຕູນີ້ແຫຼະ ພໍໃສ່ຕີນ ສີ່ຕີນແລ້ວເດ້ ເລີ່ມຊິຍ່າງແລ້ວນີ້. ແລ້ວໜ້ອຍກໍລຸກແລ້ວບັດນີ້ ລຸກແລ້ວກໍຍ່າງໄປແລ້ວບາດນີ້. ປານເພິ່ນກໍອ້ວນໆຈ່ອຍໆ ຊ່າງກໍນັ່ງແລ້ວ ຊ່າງຄຽດຢູ່. ມາບອກວ່າໂຄມເບິດ ໂຄມເບິດ ໃຫ້ຍ່າງມາຕັດໂຄມໄປ ໄປ ໄປເລັ່ງເລີຍ ຄຸນມຸງເທເລີຍ. ເຫັນແຕ່ໝາກຫອຍນີ້ແມ່. ໂອ້ ຂະໜາດເລັ່ງຍັງຄຽດຄືນເລີຍນະ. ແລ້ວຂັບປັນສະຫຼົດເນາະ. ເລັ່ງແລ້ວ. ແລ້ວໝໍໄປຊື້ດົນບໍ່? ໂອ້ ໄກເຕີບເນາະ ແມ່ນໃກ້ໆ. ບໍ່ໄດ້ເຮັດປີບໍ່ໄດ້ຕາມ ມັນໄກກັບເກົ່າຈັກ ແມ່ນບໍ່? ໂອ້ ຖືວ່າເພິ່ນຊິໃສ່ຕາຂ່າຍແລ້ວໄດ໋ບາດນີ້ ພີ່ນ້ອງເອີຍ ພຸ້ນນະ ແບກໄປແລ້ວບາດນີ້. ຕິໂທ ນັ້ນເດ້ ໃສ່ຕາຂ່າຍໃຫ້ມັນເສັດສິ້ນ ທາງຊ່າງເພິ່ນວ່າ. ເບິ່ງໆ ພີ່ນ້ອງ ເພິ່ນໃສ່ຕາຂ່າຍເດ້ນີ້. ເບິ່ງມຸມກວ້າງ ພີ່ນ້ອງ ມັນກະເຫັນກວ້າງຫັ້ນນະ. ຮອດບໍ່ 20 ເມັດເນາະ? ກວ່າບໍ່? 20 ເມັດໄດ໋ເພິ່ນເວົ້ານີ້ນະ. ເອົາເບິ່ງ ເອົາ ພີ່ນ້ອງເອີຍ ເບິ່ງໄປນຳກັນ ບັນຍາກາດຍາມທ່ຽງໆ ເລີ່ມແດດແລ້ວ. ເຄື່ອງ ໃສ່ໝວກ. ແລ້ວຢູ່ ເພິ່ນໃສ່ຕາຂ່າຍມື້ນີ້ ຄິດວ່າໄດ໋. ເອົາ ເບິ່ງເພິ່ນມ້າງຕາຂ່າຍໄປນຳກັນ. ຫາວິທີຕໍ່ບໍ່ຊ່າງນັ້ນນະ? ໂຄບມາທາງນີ້ ໄປຕໍ່ທາງນັ້ນເນາະ. ອໍ ສະແດງວ່າຍັງຍາວເຕີບເດ້ນະ ເປັນແມັດພຸ້ນເດ້ນະ. ນັ້ນເດ້ ເບິ່ງເພິ່ນຕໍ່ເດີພີ່ນ້ອງເອີຍ ເບິ່ງເພິ່ນຕໍ່ນີ້ໄປ. ເບິ່ງ ເບິ່ງ ພີ່ນ້ອງເອີຍ. ສົງໄສເຫຼືອຢູ່ເນາະ ບັດເອົາໂຕນີ້ເພິ່ງວ່າມັນຍາວແມັດໜຶ່ງພຸ້ນ ມັນໄດ້ເສົາໜຶ່ງພຸ້ນ. ເບິ່ງເພິ່ນຕໍ່ກ່ອນພີ່ນ້ອງ ມີການໝູນນີ້ໄດ້ ມັນຈະເຂົ້າລັອກເນາະ. ໝູນຕໍ່ບໍ່ເປັນກໍບໍ່ເຂົ້າໄດ້ນະກໍໄດ້. ອໍ ເພິ່ນປິ່ນເຂົ້າແນວນັ້ນ. ປ້າ ຕົ້ນທັງແຕ່ໄດ້ຂອງແຊບແທ້ນະ. ໂອ້ ໄປນຳຫຼັງແລ້ວບາດນີ້. ໂອ້ຍ ລູກຊາຍເພິ່ນຍ່າງນຳຫຼັງເພິ່ນປັບໆ. ນັ້ນເດ້. ນັ້ນເດ້ ລູກຊາຍຍ່າງນຳຫຼັງປັບໆ. ໂພດໄປນັ່ງກິນທາງຫຼັງພຸ້ນ ບ່າວຈ້ອຍຈັ່ງບໍ່ເຫັນ. ຖືວ່າແລ້ວນະ ເພິ່ນໃສ່ມື້ນີ້ຫັ້ນເດ້ ເພິ່ນແບ່ງອອກເດ້. ຂ້ອຍລະວ່າກາງໄດ້ຈຶ່ງຖອດອອກ. ແບ່ງກ່ອນຈະມາໃສ່ເນາະ. ແຍ່ງຍາວໂພດກໍຊິໄດ້ໄປຕໍ່ອີກຈັກໜ່ອຍ. ເພິ່ນຕໍ່ເປັນໄດ໋ ເພິ່ນໝຸນເຂົ້າຊື່ໆໄດ໋. ນັ້ນເດ້ ແມ່ນເປັນກ່ຽວຫັ້ນເດ້. ເພິ່ນກໍຕັດອອກ ເພິ່ນກໍເອົາມາຕໍ່ຢູ່ພີ້ອີກບາດນີ້. ແມ່ນ ເພິ່ນເອົາອອກອີກຈັກໜ່ອຍ ເອົາໄປຕໍ່ຄືນອີກເນາະ. ບໍ່ ຫ້ອງນີ້ລາວຊິໃຫ້ກໍ່ ລາວຊິໃຫ້ກໍ່ບໍ່ ຫ້ອງນີ້ ຫ້ອງນີ້ ໃສ່ຢູ່ບໍ່ ອໍ ຊິກໍ່ຫ້ອງອັນນີ້ ອັນນີ້ ອັນນັ້ນ ອັນນັ້ນ ຕາຂ່າຍກໍໃສ່ແຕ່ຫ້ອງດຽວນັ້ນຕິຊະ. ກໍບໍ່ໄດ້ໃສ່ແລ້ວນະ ກໍ່ຂຶ້ນສຸດເລີຍ. ໂອ້ຍ ກໍ່ເຮັດທາງໃສ່ຍັງຂະໜາດເນາະ. ແມ່ນແຫຼະ ບໍ່ໃຫ້ພໍ່ຕໍ່ກໍໄດ້ ຖ້າມັນພໍດີຮອດຫັ້ນເລີຍໄດ໋ ສາກິນນີ້ນະ. ເຮົາບໍ່ໄດ້ຕໍ່ແລ້ວ ໄດ້ກໍ່ເຮັດ ສອງຫ້ອງຕໍ່ໜ້າເຈົ້າເພິ່ນກໍ່ບລັອກໄດ້ຫັ້ນ. ແກະອອກບັດນີ້ ອັນເລັວ. ເອົາ ພີ່ນ້ອງເອີຍ ກໍປະມານນີ້ແຫຼະຊະ. ສຳລັບຄລິບນີ້ກໍຖືວ່າຕອນນີ້ເພິ່ນໃສ່ຕາຂ່າຍດ້ານໜ້ານີ້ກໍຖືວ່າເສັດສິ້ນເນາະ. ເອົາ ໄວ້ພໍ້ກັນຄລິບໜ້າ ຄລິບໃນ EP ໜ້າ EP ໃນເດີ ພີ່ນ້ອງເອີຍ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນ.